ສົມມຸດວ່າຄືນ້ອງໆແຕ່ງງານໄປນີ້ ສາມາດແບບນຸ່ງສົ້ງໄດ້ບໍ່ ຄືນ້ອງໆນຸ່ງເບິ່ງແລ້ວນີ້? ບໍ່ໄດ້. ໃສ່ບໍ່ໄດ້ບໍ່? ຄືບໍ່ໄດ້ເນາະ ເປັນຫຍັງ? ຜິດຮີດບໍ່? ຜິດຮີດບໍ່? ບໍ່ໄດ້ຜິດ. ແຕ່ຢ້ານເຂົາເວົ້າ. ອ້າວ ໃຜເວົ້າເນາະ? ແບບບໍ່ເໝາະ. ຄ່າດອງກໍຄິດວ່າໜ້າຈະບໍ່ແພງດອກເນາະ ແຕ່ກ່ອນເນາະ ໄກ່ໂຕໜຶ່ງກໍໄດ້ເປັນຜົວເປັນເມຍກັນແລ້ວເນາະ ແຕ່ວ່າຊຸມື້ນີ້ ດຽວນີ້ນີ້ແພງຂຶ້ນນະ ດຽວນີ້ ແພງຂຶ້ນເພິ່ນວ່າ. ຖ້າສົມມຸດວ່າມີຄົນກ້າແຕ່ງກ້າເອົາບໍ່ນີ້ 40 ລ້ານ ເວົ້າແທ້ເດ້ນີ້. ກ້າເອົາ. ໂອ້ ມີຫຍັງ ມີເງິນ 40 ລ້ານກັບອີ່ຫຍັງອີກ ຮີດ ຊຸມນ້ອງ ຄວາຍສີ່ໂຕ ແມ່ນຕິ? ແມ່ນ. ຄວາຍສີ່ໂຕພຸ້ນ ໄກ່ 20 ໂຕ. ໂອ້ ພີ່ນ້ອງ ນີ້ກໍງາມພີ່ນ້ອງເອີຍ ສາວຊົນເຜົ່າຕາໂອ້ຍ. ອັນນີ້ຄືສາວຊົນເຜົ່າຕາໂອ້ຍເດີພີ່ນ້ອງເດີ ທັງສອງຄົນເລີຍເນາະ. ປ້າ ຜູ້ງາມແທ້. ສາວຕາ ນ້ອງເບວ ງາມເດ້ພີ່ນ້ອງເອີຍ ຊຸດຕາໂອ້ຍໄດ້ນີ້ເດ້. ອັນນີ້ຄືຊຸດຂອງຊົນເຜົ່າເລີຍບໍ່ນ້ອງ? ແມ່ນ. ຊຸດປະຈຳອັນຊົນເຜົ່າຊະນ້ອງ ຕຳເອງບໍ່ນີ້? ແມ່ນ. ຊຸມນ້ອງຄືຢູ່ໃກ້ກັນ ແທ້ ແມ່ຕຳໃຫ້? ຢູ່ໃກ້ໆກັນນີ້. ແມ່ຕຳບໍ່? ຫຍັບເຂົ້າກັນດ້ວຍລະ. ໂອ້ ງາມແທ້ພີ່ນ້ອງເອີຍ. ສິ້ນກະສີແດງໆເນາະ ເສື້ອກະສີແດງໆຄືກັນພີ່ນ້ອງ. ອັນນີ້ຄືສາວເຜົ່າບຣູຊົນເຜົ່າຕາໂອ້ຍເດີພີ່ນ້ອງ ຢູ່ທີ່ເມືອງນອງເນາະ ບ້ານຫຍັງເກາະ? ບ້ານຕາຍົງ. ບ້ານຕາຍົງ ແຂວງສະຫວັນນະເຂດພີ່ນ້ອງ. ຍັງໂສດເບິດທັງສອງຄົນແມ່ນບໍ່? ແມ່ນ. ປ້າ ຍັງໂສດເບິດທັງສອງຄົນ. ແຕ່ງໂຕຊິໄປໃສນີ້ນ້ອງ? ບໍ່ ແຕ່ງໂຕຊິໄປໃສ? ຢູ່ເຮືອນເນາະ. ໄປງານດອງບໍ່? ແຕ່ງໂຕຢູ່ເຮືອນ. ນ້ອງສາວສຸລິຕາກັບນ້ອງສາວເບວພີ່ນ້ອງ ມື້ນີ້ເພິ່ນປ່ຽນຊຸດປະຈຳຊົນເຜົ່າຂອງເພິ່ນເນາະ. ແມ່ນ ໃຫ້ພີ່ໃຫ້ນ້ອງເບິ່ງ. ມີແຕ່ຜູ້ງາມພີ່ນ້ອງ. ປ້າ ສະບາຍດີແດ່ພີ່ນ້ອງ. ສະບາຍດີ. ຄືງາມແທ້ເນາະ. ບາງເທື່ອພໍ່ແມ່ພີ່ນ້ອງ FC ບໍ່ເຄີຍເຫັນເນາະ ວ່າຊຸດຊົນເຜົ່າຕາໂອ້ຍແບບເປັນແບບໃດພີ່ນ້ອງເອີຍ. ງາມເນາະ ຊຸນ້ອງໃສ່ຊຸດນີ້ເນາະ. ຊຸນ້ອງເຄີຍໃສ່ຊຸດນີ້ໄປຫຼິ້ນອັນງານບຸນບ້ານຂອງຊຸນ້ອງບໍ່? ເຄີຍບໍ່ໃສ່? ເຄີຍຢູ່. ໃສ່ງານຫຍັງ ງານກິນງະ ເຄີຍບໍ່? ສ່ວນຫຼາຍເຂົາໃສ່ຊຸດນີ້ໄປຫຍັງ? ໄປງານແຕ່ງງານດອງບໍ່? ໂອ້ ກະງາມເດ້ພີ່ນ້ອງເອີຍ. ງາມ ໆ. ຖ້າວ່າຊຸດໜຶ່ງ ຫຼືວ່າເພິ່ນຊື້ຂາຍກັນນີ້ປະມານເທົ່າໃດ? 400,000. ປະມານ 400,000. ເບິດຊຸດເລີຍ ທັງສິ້ນທັງເສື້ອ. ເບິດຊຸດຫັ້ນປະມານ 800,000. ໂອ້ ແພງເນາະ. ຍັງຂາດຫຍັງອີກໃນນີ້? ໂຕດຽວບໍ່ 400,000? ໂຕດຽວບໍ່? ສິ້ນເສື້ອ. ທັງສິ້ນທັງເສື້ອ. ເສື້ອ 400,000 ແລ້ວກະສິ້ນ 400,000 ລວມເຂົ້າກັນແມ່ນ 800,000. ບໍ່ມີອັນນັ້ນບໍ່? ບໍ່ມີຫຍັງເອີ້ນວ່າແພມັດຫົວບໍ່? ບໍ່ມີບໍ່ແພ? ແພໃສ່ຫົວບໍ່ມີບໍ່? ໂອ້ ບໍ່ມີພີ່ນ້ອງ. ຊື້ຕ່າງຫາກອີກໂຕນັ້ນ. ລວມທັງຄ່າດອງຈັກແສນ? ຫຼາຍແສນ. ຈັກລ້ານ? ຄ່າດອງ ຄ່າດອງນີ້ຫຼາຍລ້ານຢູ່ເນາະ. ຄ່າດອງ 40 ລ້ານພີ່ນ້ອງເອີຍ. 40 ລ້ານ. ລວມທັງຄ່າດອງ 40 ລ້ານເນາະ. ງົວສອງໂຕ ແມ່ນມາເອົາເລີຍແມ່ນບໍ່? ຄວາຍສອງໂຕ. ຄວາຍສອງໂຕ ແມ່ນມາເອົາເລີຍແມ່ນບໍ່? ແມ່ນ. ເອົາທັງຊຸດ ເອົາທັງຄົນເລີຍບັດນີ້. ໂອ້ ຫຍອກນ້ອງໆເພິ່ນເດີ. ອັນຊຸດຊຸນ້ອງນີ້ ຊຸນ້ອງໄດ້ປະມານປີໜຶ່ງ ຊຸນ້ອງໄດ້ໃສ່ປະມານຈັກເທື່ອນ້ອງ ຫຼືວ່າດົນໆເທື່ອໜຶ່ງຈັ່ງໃສ່? ດົນເທື່ອໜຶ່ງຫັ້ນນະ. ເພາະວ່າຊຸດນ້ອຍເຮົາຕ້ອງໄດ້ເຫັນເພິ່ນໃສ່ເນາະ ຊຸດແບບນີ້. ໄປຫຼາຍໆບ້ານກໍບໍ່ເຫັນພີ່ນ້ອງເອີຍ. ມັນມີໂອກາດດີໃຫ້ນ້ອງໆ ໃຫ້ນ້ອງໆເພິ່ນໃສ່ໃຫ້ ໃສ່ໃຫ້ເບິ່ງ ໃຫ້ FC ໄດ້ເບິ່ງເນາະ. ຊິວ່າເປັນການໂປຣໂມດຊຸດທາງບ້ານເພິ່ນ ຫຼືວ່າຊົນເຜົ່າເພິ່ນກໍແມ່ນພີ່ນ້ອງເອີຍ. ຖ້າວ່າ FC ທ່ານໃດຢາກໄດ້ຊຸດ ຫຼືວ່າຢາກໄດ້ຄົນກໍໄດ້. ຄົນກໍຍັງໂສດ ຍັງໂສດຢູ່ຕິຊຸນ້ອງນະ? ໂສດ. ຍັງໂສດເບິດເນາະ. ພີ່ນ້ອງ ຊຸດໜຶ່ງ 800,000 ເນາະ ທັງສົ້ງ ທັງສິ້ນທັງເສື້ອເນາະ. ແມ່ນ. ຫຼືວ່າປະມານ 1,500 ຫຼື 2,000 ເນາະ ປະມານ 1,500 ບາດພີ່ນ້ອງເອີຍ ຊຸດໜຶ່ງ. ໂອ້ ຊຸດງາມໆເລີຍ. ຈັກຊິເວົ້າຈັ່ງໃດ ເວົ້າຈົນບໍ່ອອກເລີຍຕອນນີ້. ເຫັນແລ້ວບໍ່ໝໍ້ບໍ່? ຄ້າງເລີຍ. ເຫັນຜູ້ສາວງາມເນາະໝໍ້. ບໍ່ນ້ອງເວົ້າໄດ້ຕິ ບໍ່ນ້ອງ. ຊຸດກໍງາມ ຄົນກໍງາມ. ບໍ່ນ້ອງນີ້ຄ້າງເລີຍພີ່ນ້ອງເອີຍ. ທີມງານນຳມາເຈີ ມາເຫັນສາວຕາໂອ້ຍງາມເລີຍ. ອໍ ອ້າຍເພິ່ງເຂົ້າໃຈເນາະ ຄືຊຸດທີ່ນ້ອງໆໃສ່ນີ້ ສ່ວນຫຼາຍທີ່ຫຼັກໆນ້ອງໃສ່ກໍຄືສະເພາະໄປງານດອງ ແລ້ວກະງານກິນເປີດປະຕູເຫຼົ້າຢູ່ໃນບ້ານ ນ້ອງໆກໍຈະໃສ່ແມ່ນບໍ່? ແຕ່ວ່າໄປຕະຫຼາດບໍ່ ເຂົ້າເມືອງ ນ້ອງໆຈະບໍ່ຄ່ອຍໃສ່ແມ່ນບໍ່? ບໍ່. ສະແດງວ່າດົນໆເທື່ອເນາະ. ປີໜຶ່ງປະມານສອງເທື່ອ ຄັນວ່າ ກັບຄືງານເຂົາເຈົ້າເຮັດງານຢູ່ໃນເມືອງ ແບບງານໃຫຍ່ໆນີ້ຈະເຫັນເຂົາໃສ່ເນາະ. ແມ່ນໆ ງານແບບງານເມືອງເນາະ. ແມ່ນໆ ລວມແຕ່ລະຊົນເຜົ່າ ແຕ່ລະບ່ອນ ແຕ່ລະບ້ານ ພີ່ນ້ອງເອີຍ ເຂົາເຈົ້າຈະໃສ່ລວມກັນ. ງານປະຈຳປີສ່ວນຫຼາຍ ເປັນຊຸດມັງກອງບໍ່ ຊຸດຕາໂອ້ຍ ຊຸດປາໂກະ ອີ່ຫຍັງຕ່າງໆ. ຊຸດທີ່ນ້ອງນີ້ມີອັນນັ້ນບໍ່? ມີບໍ່ບ່ອນເຂົາຕຳແບບຂາຍ ແບບຂາຍເລີຍຫັ້ນ ບ່ອນເຂົາຂາຍໂດຍສະເພາະນະ ບໍ່ມີ? ບໍ່ມີ. ຕ້ອງໄດ້ສັ່ງແມ່ນບໍ່? ປະມານຈັກເດືອນແລ້ວເນາະ ສົມມຸດວ່າເພິ່ນສັ່ງເອົາ ຊຸດໜຶ່ງນີ້ປະມານ ຊຸດໜຶ່ງປະມານຈັກເດືອນຕ່ຳ? ເດືອນໜຶ່ງກໍແລ້ວ ຄັນເຮົາຕຳ. ອໍ ຊຸດຕ່ຳເອງເດ້ນີ້ພີ່ນ້ອງເອີຍ ປະມານເດືອນໜຶ່ງໄດ້ຊຸດໜຶ່ງ ສິ້ນກັບເສື້ອ ຊາເນາະ. ເພາະວ່າເກັບລາຍລະອຽດເດ້ ງາມແນວນີ້ ມັນເປັນລິ້ງເປັນລາຍແນວນີ້. ແມ່ນ. ຄົນງາມມາໃສ່ແຮງງາມຄູນສອງຄູນສາມ ພີ່ນ້ອງເອີຍ. ປັບໝາກຊາວເລີຍແບບນີ້. ບໍ່ໄດ້ງາມແຄ່ຊຸດເດີ ຟັງຊັດໆເດີພີ່ນ້ອງ ຄົນກໍງາມ ຊຸດກໍງາມນະພີ່ນ້ອງ. ງາມໄປເບິດເລີຍພີ່ນ້ອງ. ໂອ້ ຊຸນ້ອງກໍຕຳບໍ່ຢູ່ເຮືອນນ້ອງ? ຕຳເປັນ. ຢູ່ໃນບ້ານນີ້ມີບໍ່? ຢູ່ໃນບ້ານນີ້ເຂົາເຈົ້າຕຳຂາຍນີ້? ມີ. ເສື້ອນີ້ມີບໍ່ຄົນໃນບ້ານເຮັດ? ເຂົາຕຳເອງຢູ່ໃນບ້ານນີ້ມີບໍ່? ມີຢູ່ ບາງຄົນກໍຕຳ. ບັດສິ້ນຊຸນ້ອງນີ້ ຊຸດຊຸນ້ອງນີ້ ຊຸນ້ອງເອົາມາແຕ່ໃສ? ສິ້ນນີ້ຕຳເອງບໍ່? ອາຍະຕຳໃຫ້. ອໍ ສະແດງວ່າເສື້ອນີ້ເຂົາເຈົ້າຕຳແພມາແລ້ວໄປຕັດແມ່ນບໍ່? ແມ່ນ. ໂອ້ ພີ່ນ້ອງເອີຍ ພໍດີເລີຍເນາະ. ຕັດໃນຕົ້ນໄມ້ເຂົາຕັດໃຫ້ ແບບລັກສະນະວ່າເຂົາຕຳເປັນແພ ເປັນແພມາແລ້ວເຂົາຕັດ ແມ່ນ ເຂົາຕັດເປັນມາ ຕັດເປັນຄືຊຸດອີກ. ແມ່ນ ຕຳເປັນແພແລ້ວໄປຕັດ ອັນນີ້ນະ. ຄັນສິ້ນນີ້ຕຳຍາວເລີຍ ແລ້ວໄປຕັດໜ້ອຍໜຶ່ງອີກ. ແມ່ນ. ເຮົາຈ້າງເຂົາຕັດນີ້ປະມານຊຸດໜຶ່ງເທົ່າໃດ? ຈ້າງເຂົາຕັດນີ້ ໄດ້ບໍ່? ໄດ້ລະແສນ ແສນສອງແສນເນາະ ປະມານນັ້ນເນາະ. ຜູ້ໃດຫຸ່ນໃຫຍ່ໆແດ່ກໍຕັດແພງ ຫຸ່ນນ້ອຍໆແດ່ຕັດໜ້ອຍໜຶ່ງ. ໂອ້ ມັນເປືອງເນາະ ເປືອງແພ. ເປືອງແພເລີຍ ເປືອງແພແລະເປືອງຝ້າຍເຂົາ. ຫາເບິ່ງຍາກເດີພີ່ນ້ອງເດີ ສາວເຜົ່າຕະໂອ້ຍໃສ່ຊຸດເຕັມໂຕແບບນີ້ ນອກຈາກງານດອງ ຫຼືວ່າງານກິນເປີດປະຕູເລົ້າເດີພີ່ນ້ອງ ຫາເບິ່ງຍາກເນາະ. ສຳລັບຜູ້ໃດຢາກເບິ່ງຍາວໆ ກະຝາກກົດໄລກົດແຊຄລິບນີ້ເດີພີ່ນ້ອງ. ແລ້ວກະບາງທີເນາະ ໃນອະນາຄົດຂ້າງໜ້າອາດຊິເບິ່ງຍາກ ອາດຊິບໍ່ໄດ້ເຫັນອີກເນາະ. ແມ່ນ ແມ່ນ. ເຮົາກໍເວົ້າບໍ່ໄດ້. ຫຼາຍປີຕໍ່ໜ້ານີ້ກະ ມັນກໍຊິໄປຕາມຍຸກສະໄໝມັນເນາະ. ແມ່ນ ຄວາມທັນສະໄໝພີ່ນ້ອງເອີຍ. ເພາະວ່າຫຼາຍຍຸກສະໄໝໃນວັນຂ້າງໜ້າ ອັນຄືນ້ອງໆເພິ່ນໄດ້ໃສ່ນີ້ກໍຄືຊຸດເປັນຊຸດທີ່ແບບພໍ່ ຫຼືວ່າປູ່ຍ່າຕາຍາຍເພິ່ນສານມາໃຫ້ເນາະ. ແຕ່ວ່າລຸ້ນນ້ອງໆມື້ໜ້າເພິ່ນອາດຈະສານບໍ່ເປັນເນາະ. ແມ່ນໆ. ຖ້າເພິ່ນບໍ່ໄດ້ຮຽນແມ່ນເພິ່ນຈະສານບໍ່ເປັນ. ຄືນ້ອງເບວນີ້ສານເປັນບໍ່? ເປັນບໍ່? ເປັນຢູ່ບໍ່ຊຸດນີ້? ສານໄດ້ບໍ່ຊຸດນີ້? ຄັນເຂົາສອນໄດ້. ເອີ ເຂົາກໍສອນໄດ້ເນາະ. ໂອ້ ແຕ່ຖ້າຂາດຄົນສອນນີ້ຄືຈົບເນາະ. ໂອ້ ຖ້າບໍ່ໄດ້ຖ່າຍທອດໃຫ້ກັນນີ້ກໍຖືວ່າ ແມ່ນ ຈົບພຽງລຸ້ນອາຍະ. ແມ່ນໆໆ ຫຼືວ່າລຸ້ນແມ່ພີ່ນ້ອງເອີຍ. ແມ່ນ ບາງທີເພິ່ນອາດຈະບໍ່ມີເວລາສອນລູກສອນຫຼານເນາະ. ແມ່ນ. ເຮົາກໍເລີຍເກັບຮູບພາບ ແລ້ວກະວິດີໂອໂຕນີ້ໃຫ້ພີ່ນ້ອງ ແລ້ວກະ FC ເນາະ ແລ້ວກະຢູ່ໃນອັນ ສປປ ລາວເຮົາໄດ້ເບິ່ງນຳກັນພີ່ນ້ອງ. ໄດ້ເບິ່ງພີ່ນ້ອງເອີຍ ວິຖີຊີວິດຂອງຊົນເຜົ່າເຮົາ ທັງພາຍໃນ ແລ້ວກະຕ່າງປະເທດ. ທີມງານເຮົາກໍມີແຕ່ຍິ້ມກັບຍິ້ມ ເວົ້າກັນຈົນບໍ່ອອກ. ດີໃຈກັນທີ່ໄດ້ເຫັນນ້ອງໆເພິ່ນໃສ່ຊຸດ. ເຮົາກໍໄປຫຼາຍບ່ອນກໍຍັງບໍ່ເຄີຍເຫັນເດ້. ແມ່ນ ຫາກໍເທື່ອທຳອິດພີ່ນ້ອງເອີຍ. ເພາະວ່າໄປຖ່າຍນ້ອງສອງສາວເພິ່ນກໍມີແຕ່ຖ່າຍແບບໃສ່ຊຸດທຳມະດາເນາະ. ໃສ່ຊຸດແບບທັນສະໄໝວ່າຊີ້ຊະ. ແຕ່ຫຼັກໆສ່ວນຫຼາຍເພິ່ນຢູ່ບ້ານກໍຈະໃສ່ອັນຜ້າທຸງກໍບໍ່ຄ່ອຍນຸ່ງແລ້ວເນາະ. ແມ່ນ. ເພິ່ນຈະນຸ່ງແບບກາງເກງຢີນແບບເດັບໆ ອີຫຍັງນະ ຕ່າງໆ ຕາມ ຂາເດັບ ຂາເດັບ ສົ່ງຂາເດັບ. ເອີ ຕາມເຟສຕາມລາຍຕ່າງໆເນາະ ຄືຊຸມື້ນີ້ເນາະ ນ້ອງໆເພິ່ນກໍຈະບໍ່ຄ່ອຍໃສ່ເນາະພີ່ນ້ອງ. ຖ້າຄືຈັ່ງອັນ FC ເຫັນຄລິບຕອນແລກໆເນາະ ເມື່ອກີ້ເນາະ ທີ່ເຮົາຖ່າຍເນາະ ນ້ອງໆເພິ່ນຈະໃສ່ກາງເກງເນາະ ນັ້ນຄືແບບເວລາເພິ່ນຢູ່ເຮືອນຢູ່ຊານເນາະ ເປັນທຳມະດາຂອງເພິ່ນ. ແຕ່ອັນນີ້ນະ ອັນຂໍໃຫ້ເພິ່ນນະໃສ່ຊຸດເຕັມໂຕແດ່ນະ ກ່ອນຈາກນ້ອງໆ ນ້ອງໆກໍເລີຍມາໃສ່ຊຸດໃຫ້ເບິ່ງນະພີ່ນ້ອງ ປະມານນີ້ເນາະ. ແຕ່ຖ້າປົກກະຕິເພິ່ນຈະໃສ່ກາງເກງຂາສັ້ນເນາະ ໂຊໃຫ້ຜູ້ບ່າວແບບຂີ່ລົດກາງທາງຍົກລໍ້ແລ້ວກໍຕົກຂຸມໄປເລີຍພີ່ນ້ອງ. ບໍ່ນ້ອງ ຢາກຖາມວ່າຊຸດຢູ່ເຮືອນຊຸນ້ອງນີ້ ຊຸດປະຈຳຊຸນ້ອງ ປະຈຳຊົນເຜົ່າຊຸນ້ອງນີ້ ມີຈັກໂຕຢູ່ເຮືອນນ້ອງ? ຄືຢູ່ເຮືອນນ້ອງມີຈັກໂຕ? ມີຈັກໂຕ? ສອງໂຕ ສອງຊຸດ. ສະແດງວ່າແຕ່ລະເຮືອນນີ້ຕ້ອງມີເບິດບໍ່? ຊຸດປະຈຳຊົນເຜົ່າຊຸນ້ອງຕ້ອງມີເບິດບໍ່? ກໍມີຢູ່ ບາງຄົນກໍບໍ່ມີ. ອໍ ມັນຍາກເດ້ ດຽວນີ້ມັນຕ່ຳກໍຍາກ. ແມ່ນໆ ສະແດງວ່າ ຊື້ກໍແພງພີ່ນ້ອງເອີຍ. ສະແດງວ່າຜູ້ມີຜູ້ບໍ່ມີຄືກັນເນາະ. ລັກສະນະມີສອງແບບເດ້ນີ້ເດ້ ແບບແຂນຍາວກັບແຂນສັ້ນເນາະ. ແຂນຍາວກໍມີບໍ່? ແຂນກ້າມໆມີບໍ່? ແຂນແບບແຂນສັ້ນໆກວ່ານັ້ນອີກມີບໍ່? ແບບຄືນ້ອງນຸ່ງສັ້ນກວ່ານ້ອງນຸ່ງນະ. ມີຄືກັນ. ໂອ້ ພີ່ນ້ອງ ສະແດງມີສາມແບບພຸ້ນແດ່. ສີຂຽວໆເນາະ ຄືໂຕນ້ອງໃສ່. ເຂົາໃສ່ແບບນັ້ນ. ອໍ ຖາມວ່າຊຸດຜູ້ຊາຍເດ້ແບບໃດ? ຊຸດຜູ້ຊາຍແບບດຽວຄືກັນບໍ່? ຜູ້ຊາຍກໍແບບດຽວເນາະ. ສີດຽວ ສີດຽວກັນເນາະ. ແຕ່ວ່າຜູ້ຊາຍໃສ່ກໍເປັນຜູ້ຊາຍເນາະ ຜູ້ຍິງໃສ່ກໍເປັນຜູ້ຍິງເນາະ ມັນຕ່າງກັນຕົງນັ້ນຊື່ໆເນາະ. ຊຸດຊົນເຜົ່າຕາໂອ້ຍພີ່ນ້ອງ. ແລ້ວບໍ່ໄປໄດ້. ໂອ້ ບ່າວດຳ ຜູ້ສາວບ້ານເພິ່ນງາມ ບໍ່ບອກ ບໍ່ເຊັດບອກກັນເລີຍເນາະ. ບ່າວດຳນີ້ ໂອ້ ບໍ່ໄດ້ແລ້ວ. ລັກເຊື່ອງອີກບໍ່? ເອີ ເຊື່ອງອີກ ລັກເຊື່ອງອີກ. ອັນນີ້ຂ້ອຍກໍມາຫາຂຸດຈົນພໍ້. ເອີ. ໄປຫຼາຍບ້ານກໍບໍ່ເຫັນເດ້. ໄປຫຼາຍບ້ານບໍ່ຄ່ອຍເຫັນ. ຍັງບໍ່ເຫັນແຕ່ຊຸດມັງກອງເນາະ. ແມ່ນ. ຊຸດຕາໂອຍນີ້ເຫັນ. ມື້ໜ້າໄປ ມື້ໜ້າຊິໃຫ້ໃສ່ຊຸດອັນຊົນເຜົ່າມັງກອງໃຫ້ ມື້ໜ້າຕ້ອງຈັດແຫຼະພີ່ນ້ອງເອີຍ ໃຫ້ FC ໃຫ້ພໍ່ແມ່ພີ່ນ້ອງເບິ່ງ. ເຮົາກໍເຫັນເທື່ອທຳອິດຄືກັນ. ຄັ້ງແລກເນາະ ເຮົາໄດ້ມາເຫັນ. ແມ່ນເນາະ. ຄືຊຸດທີ່ນ້ອງໃສ່ນີ້ເປັນຊຸດຂອງນ້ອງເອງເລີຍບໍ່ ຫຼືວ່າເປັນຊຸດຂອງແມ່ນ້ອງ? ບໍ່ ຂອງອາຍະ. ຊຸດອາຍະ. ອາຍະນີ້ກໍຄືຫຍັງວະ? ແມ່ເຖົ້າ. ແມ່ເຖົ້າບໍ່? ແມ່ເຖົ້າແມ່ໃຫຍ່. ເປັນຊຸດຂອງແມ່ເຖົ້າ ແຕ່ວ່າສະເພາະຂອງນ້ອງເລີຍບໍ່ມີແມ່ນບໍ່? ອັນນີ້ກໍຄືເອົາຂອງອາຍະມາໃສ່ໃຫ້ເຂົາເຈົ້າເບິ່ງເນາະ. ເຈົ້າຕຳໃຫ້ລູກໃຫ້ຫຼານບາງເທື່ອຫັ້ນນະ. ແມ່ນ ແຕ່ອາຍະກໍບໍ່ຄ່ອຍໃສ່ດອກ ຄິດວ່າຈະໃຫ້ລູກໃຫ້ຫຼານໃສ່ເນາະ. ຄັນຊິອ້າຍຢືມເມືອໃສ່ປະມານເດືອນໜຶ່ງນີ້ໄດ້ບໍ່? ມັນເປື້ອນແລ້ວມາສົ່ງຄືນບໍ່? ມັນເປື້ອນມັນຂາດແລ້ວຈັ່ງມາສົ່ງຄືນ. ພີ່ນ້ອງເອີຍ ຖ້າວ່າບໍ່ ຄືນ້ອງໆ ບັດຊຸດແຕ່ງງານນີ້ເຂົານຸ່ງແບບນີ້ບໍ່? ຊຸດແຕ່ງງານ ຊຸດນຸ່ງແບບໃດ? ເວລາແຕ່ງງານເຂົາພັກຂວັນນະ. ຊຸດດອງ. ຊຸດແຕ່ງດອງ. ຄິດວ່າໃສ່ຊຸດປະຈຳໂຕນີ້ເນາະ ບໍ່ໃສ່ເນາະ. ແຕ່ວ່າຄິດວ່າ ເພາະວ່າຄິດວ່າມັນປ່ຽນໄປຕາມສະໄໝເນາະ. ແມ່ນ ແຕ່ຖ້າປົກກະຕິແລ້ວ ຖ້າແຕ່ງງານແລ້ວ ຕ້ອງໃສ່ໂຕນີ້ຄັກ. ຊຸດປະຈຳຊົນເຜົ່າໃຜມັນເນາະ. ຄິດວ່າແຕ່ກີ້ນະ ເຂົາໜ້າຈະໃສ່ຊຸດປະຈຳຊົນເຜົ່າຂອງເຂົາເນາະ ແຕ່ວ່າຊຸມື້ນີ້ມັນປ່ຽນໄປຍຸກຕາມສະໄໝ ກໍເລີຍມາປ່ຽນໃສ່ເປັນຊຸດລາວ ເວລາ ແມ່ນໆໆ ເວລາແຕ່ງດອງອີ່ຫຍັງເນາະ. ອໍ ແຕ່ກ່ອນນີ້ຄິດວ່າລຸ້ນພໍ່ລຸ້ນແມ່ນະ ຕ້ອງໃສ່ຊຸດອັນຊົນເຜົ່ານີ້ແຫຼະ ຄິດວ່າເນາະ. ແມ່ນໆ ເຂົາເຈົ້າຕ້ອງໃສ່ຢູ່ແລ້ວ ເປັນຊຸດປະຈຳບ້ານ ປະຈຳຊົນເຜົ່າເດ້ພີ່ນ້ອງ. ແຕ່ລະກະຄ່າດອງກໍຄິດວ່າໜ້າຈະບໍ່ແພງດອກເນາະ ແຕ່ກ່ອນເນາະ ໄກ່ໂຕໜຶ່ງກໍໄດ້ເປັນຜົວເປັນເມຍກັນແລ້ວເນາະ. ແຕ່ວ່າຊຸມື້ນີ້ ດຽວນີ້ນີ້ແພງຂຶ້ນນະ ດຽວນີ້ ແພງຂຶ້ນ ເພິ່ນວ່າເງິນ 40 ລ້ານ ຄວາຍສີ່ໂຕ ພີ່ນ້ອງ ເອົາເລື່ອງ. ຄຳຕ່າງຫາກ ຄຳ 1 ບາດ. ຄຳກໍມີເນາະ ວ່າຄຳກໍເລີ່ມມີແລ້ວພີ່ນ້ອງເອີຍ. ຄຳບາດໜຶ່ງວ່າ ພໍດີຮອດມື້ອ້າຍພໍຂາດ ເງິນ 30 ລ້ານ. ບໍ່ ຖ້າສົມມຸດວ່າມີຄົນກ້າແຕ່ງກ້າເອົາບໍ່ນີ້ 40 ລ້ານ? ເວົ້າແທ້ເດ້ນີ້. ກ້າເອົາ. ໂອ້ ມີຫຍັງ ມີເງິນ 40 ລ້ານກັບອີ່ຫຍັງອີກ? ຄວາຍສີ່ໂຕ ແມ່ນຕິ? ແມ່ນ. ຄວາຍສີ່ໂຕພຸ້ນ. ໄກ່ 20 ໂຕ. ໂຕ ພີ່ນ້ອງເອີຍ ໝູ 10 ໂຕ. ມີໄດ໋ FC ກ້າແຕ່ງນີ້ມີໄດ໋. ໝູນີ້ແຫຼະ ຖ້າເພິ່ນໃຫ້ເງິນ ສົມມຸດວ່າ 50 ລ້ານ 60 ລ້ານນີ້ແລ້ວເລີຍນີ້ໄດ້ບໍ່? ເພິ່ນໃຫ້ເງິນແລ້ວໄປຊື້ເອງຫຍັງ? ໃຫ້ເປັນເງິນເລີຍ ໃຫ້ໄປຊື້ເອງ ໄດ້ເນາະ. ພີ່ນ້ອງເອີຍ ກໍຄັກຢູ່ປານນັ້ນເນາະ. ພີ່ນ້ອງເດີ. ຕົວຢ່າງວ່າ ເອົາເງິນໃຫ້ ເອົາເງິນສົດໃຫ້ແລ້ວກໍໄປຊື້ເອງ. ໃຫ້ເງິນແສນໜຶ່ງ 100,000 ບາດແລ້ວເລີຍ ພີ່ນ້ອງເອີຍ. ຍິ້ມຫວານເລີຍເນາະ. ບໍ່ ຄືອ້າຍຖາມນີ້ ເວລາຊຸມນ້ອງແບບແຕ່ງງານ ຫຼືເອົາຜົວໄປ ຕ້ອງໄດ້ໃສ່ຊຸດແບບນີ້ບໍ່? ຢູ່ເຮືອນຢູ່ຊານ ຈີບໃຊ່ໄໝ? ໃສ່ຢູ່. ຕ້ອງໄດ້ໃສ່ເນາະ. ຫຼານເອງບໍ່? ໂອ້ຍ ສະແດງວ່າແຕ່ງງານໄປຕ້ອງໄດ້ໃສ່ຊຸດປະຈຳບ້ານພີ່ນ້ອງ ຫຼືປະຈຳຊົນເຜົ່າ. ຖ້າວ່າໄປງານນີ້ຕ້ອງໄດ້ໃສ່ນີ້ແບບນີ້ຕະຫຼອດເນາະ ຄັນໄປງານແຕ່ງງານຫຍັງເນາະ. ຊຸມນ້ອງອັນ ຫຼັງຈາກຊຸມນ້ອງໃສ່ແລ້ວນີ້ ຊຸມນ້ອງເກັບໄວ້ໃສ່ອັນ ໃສ່ຮີບບໍ່ ຫຼືວ່າໃສ່ຕູ້ ຊຸດຊຸມນ້ອງນີ້? ໃສ່ຕູ້. ໃສ່ຕູ້ໄວ້ ໃສ່ຕູ້ມ້ຽນ. ເພາະວ່າດົນໆຈະໄດ້ເຫັນຊຸມນ້ອງໃສ່ເທື່ອໜຶ່ງເນາະ. ຖ້າວ່າເຮົາເກັບມ້ຽນບໍ່ດີກໍຢ້ານໜູຢ້ານຫຍັງກັດເດ້ພີ່ນ້ອງເອີຍ. ອັນຊຸດແບບນີ້ນີ້ຍາກ ເພື່ອສິ່ງນັ້ນ ເພື່ອຕ່ຳກໍໃຊ້ເວລາເປັນເດືອນ ແລກກັບເງິນສີ່ຫ້າແສນ. ອັນນ່ານ້ອງ ສົມມຸດວ່າມີ FC ຕົວຢ່າງເພິ່ນວ່າເພິ່ນຢາກໄດ້ຊຸດນີ້ເນາະ ເພິ່ນຢາກຊື້ຢາກຫຍັງນີ້ ຊຸມນ້ອງກໍຂາຍຢູ່ບໍ່? ຂາຍ. ຂາຍຢູ່ເນາະ. ຖາມຄຳໄປຄຳເກົ່າແລ້ວບັດນີ້. ຕິດຕໍ່ທາງໃດເອົາ? ເຟສນ້ອງເບວເອົາ. ເອົາ ບໍ່ໄດ້ຂາຍ. ຮະ? ຄືເຮົາວ່າພີ່ນ້ອງ ສ່ວນຫຼາຍເຂົາເຈົ້າຫຼິ້ນແຕ່ເຟສ ທາງຊົນນະບົດເຮົາ ເລື່ອງລາຍເລື່ອງຫຍັງເຂົາບໍ່ໄດ້ສູ້ຫຼິ້ນ. ແມ່ນ. ມີແຕ່ເຟສບຸກໂດຍຕົງ. ມີແຕ່ທັກຫາໂລດເນາະ ຄັນຢາກໄດ້ເນາະ. ຍາກເນາະ ດຽວນີ້ເນາະ ຄັນເຂົາ ຫຼືວ່າລົງເຟສກໍໄດ້ຕິເນາະ. ມັນຫາຍາກແລ້ວບໍ່? ແມ່ນ. ຝາກໄປທາງອະນຸສິດຂົນສົ່ງກໍໄດ້ຕິ ຝາກຂາຍ ຖ້າວ່າເພິ່ນຢາກໄດ້ນະ ຫຼືວ່າ ໄດ້ ມີ. ສະແດງວ່າຊຸດນີ້ຕ້ອງມີອັນ ມີພ້ອມຂາຍຢູ່ເນາະ ຊຸດນີ້ເນາະ. ກໍພໍມີ ຄັນຄົນຮັກຄົນແພງນີ້ຈັ່ງຂາຍໃຫ້ເພິ່ນວ່າ. ແມ່ນ. ດຽວນີ້ມັນຫາຍາກ ດຽວນີ້ເຂົາເຈົ້າບໍ່ໄດ້ສູ້ຕ່ຳແລ້ວ. ກໍເພື່ອເພິ່ນຊິໄດ້ຕ່ຳກໍ ໂອ້ຍ ພີ່ນ້ອງເອີຍ ເພິ່ນກໍບໍ່ມີເວລານະ ຄືຊິແມ່ນປານນັ້ນ. ແຕ່ຄົນແຕ່ກີ້ນີ້ແມ່ນ ດຽວນີ້ເຂົາເຈົ້າເດັກນ້ອຍສະໄໝໃໝ່ ຫຼືຄົນສະໄໝໃໝ່ບໍ່ສູ້ມີ ສ່ວນຫຼາຍມັນບໍ່ສູ້ເຫັນ. ຊຸດນຸ່ງກໍສ່ວນຫຼາຍເຂົາຈະປ່ຽນໄປເນາະ ຊື້ຕາມທ້ອງຕະຫຼາດເບິດພີ່ນ້ອງເອີຍ. ສິ້ນກໍເຂົາຊື້ເອົາແລ້ວດຽວນີ້ ບ່າວໄທເອີຍ. ສິ້ນອາບນ້ຳອາບໃນ ຫຼືວ່າສິ້ນນຸ່ງທົ່ວໄປ ຫັ້ນນະ ສິ້ນແຕ້ມສິ້ນຫຍັງ 20 30 ພັນ 50 ພັນກໍໄດ້ແລ້ວ ສິ້ນແຕ້ມ. ແຕ່ວ່າຊຸດໂຕນີ້ ປາໂຕ ເຈັດແປດແສນ ສະແດງວ່າຄົນລຸ້ນເກົ່າ ພີ່ນ້ອງເອີຍ ຄົນລຸ້ນເກົ່ານີ້ຕຳ ຄົນລຸ້ນໃໝ່ຕຳບໍ່ເປັນເນາະ ມີແຕ່ຄົນລຸ້ນເກົ່າຕຳເປັນ. ນ້ອງເບວກໍຕຳເປັນຢູ່ຕິຊຸດນີ້? ເປັນຢູ່. ເປັນຢູ່ເນາະ. ເປັນຢູ່ເນາະ. ໂອ້ ຖືວ່າເກັ່ງແມ່ນ. ສາວຕາໄດ້ເປັນຢູ່ບໍ່? ບໍ່ເປັນຊ້ຳ. ບໍ່ເຄີຍເຫັນຫູກຊ້ຳວ່າ. ສະແດງວ່າຖ້າບັດເອົາຜົວນີ້ ຕ້ອງໄດ້ເປັນບໍ່ນ້ອງ ຕຳຊຸດນີ້? ບໍ່ເປັນ ບໍ່ຕຳກໍໄດ້. ອໍ ຄິດວ່າຕ້ອງເປັນຕຳຫູກເນາະ. ຈຶ່ງເອົາຜົວໄດ້ບໍ່? ສະແດງວ່າເປັນບໍ່ເປັນກໍເອົາໄດ້ເນາະ ຄັນໃຈມັກ. ຖ້າວ່າຈະໄດ້ແມ່ນຕ້ອງຫາຊື້ເອົາ ຫາຊື້ເອົາເນາະ. ແມ່ນ ເວົ້າໄກ. ພີ່ນ້ອງ ກະຄືເພິ່ນ ນ້ອງໆເພິ່ນວ່າຫັ້ນລະເນາະ ຖ້າວ່າຕ້ອງການແມ່ນເພິ່ນມີພ້ອມຂາຍເນາະ. ແມ່ນໆ ພີ່ນ້ອງ ສາມາດຕິດຕໍ່ທາງ ແມ່ນໆ ນ້ອງໆ ຫຼືຕິດຕໍ່ຫາທາງທີມງານເຮົາກໍໄດ້ ພີ່ນ້ອງເອີຍ. ບໍ່ ນ້ອງເບວ ນ້ອງຕາ ສົມມຸດວ່າຄືນ້ອງໆແຕ່ງງານໄປນີ້ ສາມາດແບບນຸ່ງສົ້ງໄດ້ບໍ່ ຄືນ້ອງໆນຸ່ງເບິ່ງແລ້ວນີ້? ບໍ່ໄດ້. ໃສ່ບໍ່ໄດ້ບໍ່? ຄືບໍ່ໄດ້ເນາະ ເປັນຫຍັງ? ຜິດຮີດບໍ່? ຜິດຮີດບໍ່? ບໍ່ໄດ້ຜິດ ແຕ່ຢ້ານເຂົາເວົ້າ. ອ້າວ ໃຜເວົ້າເນາະ? ແບບບໍ່ເໝາະສົມເນາະ. ຜົວບໍ່ເວົ້າ ຫຼືວ່າ ຜົວເວົ້າບໍ່ ຫຼືວ່າ ແມ່ຍ່າ? ອໍ ແມ່ຍ່າ ຫຼືວ່າປ້າຂ້າງບ້ານ? ຂ້າງບ້ານກັບແມ່ຍ່າ. ແບບຢ້ານຊາວບ້ານເວົ້າເນາະ. ສະແດງວ່າ ແຕ່ວ່າໃສ່ນີ້ໃສ່ໄດ້ ໃສ່ໄດ້ເນາະ ໃສ່ໄດ້ ແຕ່ວ່າບໍ່ຢາກໃສ່ຊື່ໆ. ອໍ ຄັນໃສ່ກໍຕ້ອງໄດ້ຊ້ອນສິ້ນນຳບໍ່? ເອົາສິ້ນຊ້ອນທາງນອກ. ແມ່ນ ຄື ຄືເຮັດຫຼາຍບ່ອນເນາະ ຄືເຮັດຫຼາຍບ່ອນ ເຂົາໃສ່ສົ້ງນີ້ຕ້ອງເອົາສິ້ນຢູ່ທາງນອກ. ແມ່ນ ແມ່ນບໍ່? ພີ່ນ້ອງເອີຍ. ອໍ ເວລານອນໄດ້ໃສ່ນຸ່ງສົ້ງຫຼືນຸ່ງສິ້ນ ຄັນສົມມຸດວ່າ? ກໍສິ້ນແລ້ວເນາະ. ພີ່ນ້ອງເອີຍ ເວລານອນກໍນຸ່ງສິ້ນ. ຕ້ອງ ຖືວ່າເປັນປະເພນີອັນໜຶ່ງ ພີ່ນ້ອງເອີຍ. ສະແດງວ່າບັດອອກໄປຫຼິ້ນໄປຫົວຫາໝູ່ຫາຄູ່ຫັ້ນບໍ່ໄດ້. ແມ່ນ ຕ້ອງໄດ້ນຸ່ງສິ້ນໄປ. ສົມພໍເນາະ ແບບແຕ່ລະເຂດແຕ່ລະບ່ອນເຂົາເຈົ້າເປັນໄວລຸ້ນເດ້ ເຂົາມັກນຸ່ງສົ້ງ. ບາດອ້າຍເດ້ຊະເນາະ. ເນາະ. ຢາກຖາມແດ່ວ່າເລື່ອງແຕ່ງໜ້າເດ້ຊະ ແຕ່ງໜ້າແຕ່ງຕານີ້ໄດ້ບໍ່? ໄດ້ ບາງຄົນກໍແຕ່ງທຳມະດາ. ທາງນີ້ວ່າບໍ່ໄດ້ ທາງນີ້ວ່າໄດ້ ໄດ້. ບາງຄົນກໍໄດ້ ບາງຄົນກໍບໍ່ໄດ້. ອໍ ຂຶ້ນກັບ ອີງຕາມຄອບຄົວ ບຸກຄົນນີ້ເນາະ. ແມ່ນ ອີງຕາມຄອບຄົວບຸກຄົນ. ຂຶ້ນກັບຜົວເນາະ ວ່າງ່າຍຊະເນາະ. ຂຶ້ນກັບຜົວເພິ່ນໃຫ້ແລ້ວກໍແຕ່ງເນາະ. ພີ່ນ້ອງ ຄັນບາງຄອບຄົວຜົວໃຫ້ແຕ່ງກໍຖືວ່າແຕ່ງໜ້າໄດ້. ແຕ່ງທຳມະດາ. ບາງຄົນກໍແຕ່ງບໍ່ໄດ້ເນາະ. ຄັນແຕ່ງແບບຊ່ຳຊຸມນ້ອງແຕ່ງນີ້ໄດ້ບໍ່? ໄດ້ຢູ່. ໄດ້ເນາະ. ໂອ້ ແຕ່ງຊ່ຳນີ້ກໍງາມແລ້ວຊ່ຳນີ້ເນາະ. ກໍຄືຄັນທາງລາວລຸ່ມເຮົານີ້ ເພິ່ນໃຫ້ເມຍແຕ່ງໄດ້ເນາະ ເພື່ອວ່າໃຫ້ເມຍງາມ ເມຍງາມເດ້. ຊຸມນ້ອງມັກແຕ່ງໜ້າຫຼືບໍ່ແຕ່ງໜ້າ? ເອົ້າ ຄັນສົມມຸດວ່າໄດ້ຜົວໄປ ມັກແຕ່ງໜ້າ ມັກແຕ່ງໜ້າ. ແຕ່ມັນຢູ່ທີ່ວ່າຖ້າເອົາຜົວໄປແລ້ວ ຜົວໃຫ້ແຕ່ງຫຼືບໍ່ເນາະ. ຢ້ານຜົວບໍ່ໃຫ້ແຕ່ງ. ໂອ້ ແມ່ນໆ. ລັກແຕ່ງແຫຼະ. ແມ່ນໆ. ລັກແຕ່ງກໍຜົວຮ້າຍຕິບັດນີ້. ລັກແຕ່ງກໍຜິດກັນກັບແມ່ຍ່າແຫຼະບັດນີ້. ເຂົາເຊັນໜ້າສົດຈົນໄດ້ບໍ່? ຄັນສົມມຸດວ່າແຕ່ງໜ້າຫຼາຍນີ້ເປັນໄດ້ ເຂົາວ່າມີຜູ້ບ່າວບໍ່? ແມ່ນ. ເຂົາວ່າຍັງລົມຜູ້ບ່າວເນາະ. ໂອ້ ແມ່ນ. ຢ້ານຜົວເວົ້າ ຫຼືວ່າກະຢ້ານຜູ້ບ່າວມັກເມຍຕົວເອງເນາະ. ແມ່ນໆ. ດຽວສ່ວນຫຼາຍແມ່ນ ເຂົາຫ່ວງນີ້ ເຂົາຫ່ວງເນາະ. ໂອ້ ພີ່ນ້ອງເອີຍ ຫ່ວງເມຍເນາະ. ທາງເຮົານີ້ ຖ້າວ່າຫຶງຫວງນີ້ຢາກໃຫ້ເມຍງາມເດ້ ທາງເຮົານີ້ແມ່ນ. ແຕ່ຫຶງຫວງຄົນຊົນເຜົ່ານີ້ຄືຢາກໃຫ້ເມຍຂີ້ຮ້າຍ. ແມ່ນໆ. ຈັ່ງມີຜູ້ບ່າວ ຈັ່ງບໍ່ມີຄົນມັກ. ຈັ່ງບໍ່ມີຄົນຜູ້ບ່າວມັກ ຫຼືວ່າຜູ້ບ່າວມາຈີບເນາະ. ແມ່ນ. ພີ່ນ້ອງເອີຍ ຄວາມຄິດຕ່າງ ຄົນລະຫ່ວງເນາະ. FC ໄດ້ວ່າແນວໃດ ມັກໃຫ້ເມຍງາມບໍ່ ຫຼືວ່າເມຍຂີ້ຮ້າຍ? ລອງຄອມເມັນເບິ່ງເນາະ. ລອງຄອມເມັນເບິ່ງພີ່ນ້ອງເອີຍ. ເຮົາກໍຫາກໍເຄີຍເຫັນຮີດຄອງປະເພນີທາງເຂົາເຈົ້າຊົນເຜົ່າຕາໂອຍ. ຄືອ້າຍເຫັນໄປບາງບ່ອນ ຫຼືວ່າບາງຊົນເຜົ່າ ເຂົາເຈົ້າແບບຜົວກັບເມຍບໍ່ສູ້ນອນນຳກັນນະ ເປັນແບບໃດ? ບໍ່ ຮີດຊຸມນ້ອງກໍຄືກັນບໍ່? ຜົວນອນບ່ອນໜຶ່ງ ເມຍນອນບ່ອນໜຶ່ງ ກາງຄືນ ແມ່ນ ແບບນັ້ນ ນອນນຳກັນບໍ່ໄດ້ບໍ່? ນອນແບບກາງຄືນແບບນີ້ນະ ບໍ່ໄດ້ບໍ່ນ້ອງ ຫຼືວ່າແນວໃດ? ໄດ້ ແຕ່ເຂົາບໍ່ຢາກນອນນຳ. ອໍ ບໍ່ແມ່ນເປັນຍ້ອນເມຍບໍ່ແຕ່ງໜ້າບໍ່? ສົງໄສຢູ່ເນາະ. ຢ່າໄປໄດ້ທາສະຕິກ. ຄົງໄດ້ຍິນວ່າ ສູສະບູກໍບໍ່ໄດ້ບໍ່? ໄດ້ບໍ່ສູສະບູນີ້? ບໍ່ ບໍ່ໄດ້. ສູສະບູກໍບໍ່ໄດ້ບໍ່ນ້ອງ? ໄດ້ບໍ່? ໄດ້ບໍ່? ບໍ່ໄດ້. ບໍ່ໄດ້ບໍ່? ໄດ້ຫຼືບໍ່ໄດ້? ອໍ ອີງຕາມຄອບຄົວອີກເນາະ ຄອບຄົວບໍ່? ສູສະບູເນາະ. ສົມພໍເນາະ ຜົວຈັ່ງບໍ່ນອນນຳເນາະ ຍ້ອນເມຍບໍ່ສູສະບູ. ອັນ ເມຍບໍ່ໃສ່ສະບູ. ຜົວໄດ້ນອນຢູ່ນອກເນາະ ເຂດບ້ານ ເມຍນອນຢູ່ໃນ. ບໍ່ຄ່ອຍ ຄືການແຕ່ງໜ້ານີ້ກ່ຽວກັບຜົວເນາະ. ແມ່ນ. ແລ້ວກະທາງ ວ່າຊິເວົ້າແລ້ວກະທາງແມ່ຍ່າກໍບໍ່ມັກເນາະ. ແມ່ນ. ແລ້ວກະຊາວບ້ານກໍມາເວົ້າ ຄັນເວລາຜູ້ຍິງທີ່ເອົາຜົວໄປແລ້ວນະ ກະເຂົາເຈົ້າຈະບໍ່ໃຫ້ຄ່ອຍແຕ່ງໜ້າ ແຕ່ງຢູ່ແຕ່ແຕ່ງນ້ອຍໆນະ ວ່າ ແຕ່ງຜູ້ດີ ແຕ່ງທຳມະດາ. ແຕ່ສ່ວນຫຼາຍອີ່ຫຼີກໍຄືຈະບໍ່ຄ່ອຍແຕ່ງເລີຍແມ່ນບໍ່? ແມ່ນ. ແຕ່ເລື່ອງສູສະບູນະ ສູໄດ້ເນາະ ບາງຄອບຄົວແມ່ນບໍ່? ໂອ້ ສົມພໍຜົວຈະບໍ່ນອນນຳ. ກໍຄືເລື່ອງນອນແຍກກັນນີ້ ມັນແລ້ວແຕ່ແບບຄອບຄົວເນາະ ບາງຄົນ ແມ່ນໆ ແລ້ວ ແຕ່ ຄືນ້ອງວ່າແຫຼະ ບາງຄອບຄົວ ບໍ່ນອນນຳກັນ ຢ່າເຮັດຫຍັງ. ຢ່າ. ບໍ່ແມ່ນເຮັດແບບລອຍແບບແມວຈອບກິນປາປີ້ງນີ້ບໍ່ ບໍ່ນ້ອງ? ເຮັດແມວໆຢູ່ບໍ່? ເອົາ ຊຸມນ້ອງເນາະ ສົມມຸດວ່າໃນອະນາຄົດ ຊຸມນ້ອງມັກແບບໃດ? ເອົາ ມັກໃຫ້ຢູ່ນຳຕະຫຼອດບໍ່ ຫຼືວ່ານອນແຍກກັນ? ນອນແຍກຕອນກາງຄືນ. ນະ ເຫັນບໍ່? ມັກນອນແຍກ ເຫັນບໍ່? ເອົ້າ ເຂົາມັກແບບລອຍໆກັນນະ. ຊິໄດ້ເອົາລູກເອົາຜົວບໍ່ ບັດນີ້ຊິໄດ້ລູກໄດ້ເຕົ້າ. ລາວມັກນອນແຍກເດ້ ລາວເວົ້ານີ້. ແມ່ນໆ. ນອນແຍກກັນ. ໂອ້ ແປກເດ້ ຄັນເຮົານີ້ຄັນນອນແຍກກັນນີ້ ໂອ້ຍ ຢາກປະກັນໂລດເດ້. ຊິໄປຫາຜູ້ໃໝ່ບໍ່? ນອນນຳກັນຈະຊິຕີກັນ. ໂອ້. ໂອ້. ຢ້ານຕີກັນຕະຫຼອດເນາະ. ແກລ້ງຮອດຊົ່ວໂມງໜຶ່ງຕີກັນອີກແລ້ວ ແກລ້ງຊົ່ວໂມງໜຶ່ງຕີກັນອີກແລ້ວ. ຄິດວ່າ ແຕ່ວ່າເວລາລູກໃຫຍ່ແລ້ວ ເຂົາເຈົ້າບໍ່ສູ້ນອນນຳກັນຫັ້ນນະ ຕ້ອງອີງຕາມບາງຄອບຄົວພີ່ນ້ອງເອີຍ. ມັນບໍ່ ໂຕນີ້ຫັ້ນບໍ່ແມ່ນຜິດຮີດ ແຕ່ວ່າ ແມ່ນ ຂຶ້ນກັບບຸກຄົນ ກັບຄອບຄົວອີກພີ່ນ້ອງເອີຍ. ໂອ້ ບາງຄົນກໍອາຍ ຄືນ້ອງສາວສຸລິຕານີ້ວ່າມັກນອນແຍກເນາະ ຄືນ້ອງເດ້ ນ້ອງເບວ ມັກຢູ່ນຳກັນ. ເອີ ເຫັນບໍ່ ຄວາມແຕກຕ່າງ ສອງຄົນຍັງບໍ່ມັກບໍ່ຄືກັນເດ້ພີ່ນ້ອງເອີຍ. ແຕ່ກໍເບິ່ງຕາມຕົວຈິງໃນອະນາຄົດ ບາງເທື່ອຜົວມັກນອນຕະຫຼອດກໍມີ ແມ່ນໆ ນອນຢູ່ນຳກັນຕະຫຼອດເດ້ ໃຫ້ຄວາມອົບອຸ່ນ. ເວັ້ນແຕ່ວ່າລູກໃຫຍ່ເນາະ ເຂົາເຈົ້າມັກນອນແຍກກັນແມ່ນບໍ່? ຄັນລູກໃຫຍ່ແລ້ວ ພີ່ນ້ອງເອີຍ ບາງຄົນກໍຜົວນອນນຳລູກ ລູກຊາຍ ແລ້ວກໍເມຍນອນນຳລູກສາວຈັ່ງຊີ້ພີ່ນ້ອງເອີຍ. ກໍຊິໄດ້ຮູ້ອັນຮີດຄອງປະເພນີຂອງສາວຊົນເຜົ່າຕາໂອ້ຍເນາະ. ແມ່ນ ກໍມື້ ແມ່ນ ມື້ນີ້ແຫຼະພີ່ນ້ອງເອີຍ ແບບລະອຽດ ຫຼືວ່າເຈາະຈົງກໍແມ່ນ. ແມ່ນ ວ່າມື້ນີ້ກໍດີໃຈຫຼາຍທີ່ວ່າໄດ້ເຫັນຊຸດທາງຊົນເຜົ່າຕາໂອ້ຍເຮົາແບບເຕັມຊຸດ ຄືນ້ອງໆມາໃສ່ໃຫ້ເບິ່ງພີ່ນ້ອງ. ງາມອີ່ຫຼີເນາະ. ງາມບາດນີ້ ກະເທື່ອທຳອິດເນາະ ມອງໄທເນາະ. ແມ່ນ ໆ ເຮົາກໍຄື FC ເພິ່ນກໍຄືຊິຫາກະເຫັນຄືກັນພີ່ນ້ອງເອີຍ. ແລ້ວກໍນ້ອງໆກໍຜູ້ງາມໆໃສ່ກໍແຮງງາມເຕີມອີກພີ່ນ້ອງເອີຍ. ທາງ FC ແນ່ ແລ້ວກໍກ່ຽວກັບເລື່ອງຮີດຄອງປະເພນີເນາະ ກໍໃນຄລິບນີ້ແຫຼະພີ່ນ້ອງເອີຍ ຕາມນັ້ນເລີຍ. ກັບ FC ຜູ້ໃດຢາກໄດ້ຊຸດເນາະ ກໍທັກຫາໄດ້ພີ່ນ້ອງເອີຍ. ທັກຫາໄດ້ ຫຼືວ່າຕິດຕໍ່ທາງນ້ອງໆ ຫຼືວ່າທີມງານເຮົາກໍໄດ້ພີ່ນ້ອງເອີຍ. ຖືວ່າຄລິບນີ້ກໍປິດໄວ້ຊ່ຳນີ້ກ່ອນເນາະ ມາຜູ້ໄທເນາະ. ແມ່ນ ໆ ຂອບມຸກຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມໃຫ້ກຳລັງໃຈເບິດສູ່ຄົນ ເບິດໃນທີມງານຫັ້ນແຫຼະ ລວມເຖິງນ້ອງໆ. ພໍ້ກັນເທື່ອໜ້າເດີພີ່ນ້ອງເອີຍ. ບາຍບາຍນະ.